ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຄຳການ Inspiration ຊຶ່ງນີ້ອາດເປັນ EP 1 ເນາະ ທີ່ວ່າຈະເອົາຂໍ້ຄິດ ຫຼືວ່າວິທີສ້າງແຮງບັນດານໃຈ ຫຼືວ່າວິທີໃນການໃຊ້ຊີວິດ. ແຕ່ວ່າມື້ນີ້ເນາະ ຂ້າພະເຈົ້າຈະໄດ້ເອົາຂໍ້ຄິດໜຶ່ງທີ່ໄດ້ອ່ານຈາກປຶ້ມ ສຳເລັດໄດ້ທຸກສະໄຕທີ່ຕ້ອງການ ຜູ້ຂຽນ ແພງ ໂສມພັນເນາະ ຊຶ່ງເປັນປຶ້ມທີ່ດີຫຼາຍເນາະ ຊຶ່ງກະຂ້າພະເຈົ້າໄດ້ອ່ານແລ້ວກະປະທັບໃຈຫຼາຍ ກະເລີຍຢາກມາແບ່ງປັນຂໍ້ຄິດ ແລ້ວກະວິທີຕັ້ງເປົ້າໝາຍເນາະ. ຊຶ່ງ EP 1 ນີ້ເນາະ ອາດຈະເປັນບົດທີ 2 ຂອງໃນປຶ້ມເຫຼັ້ມນັ້ນເນາະ ປຶ້ມທີ່ຂ້າພະເຈົ້າໄດ້ອ່ານໄປນັ້ນເນາະ. ແຕ່ວ່າມື້ນີ້ຂ້າພະເຈົ້າຢາກມາແບ່ງວິທີຕັ້ງເປົ້າໝາຍເນາະ ໃຫ້ຊັດເຈນຂຶ້ນເນາະ. ທຸກຄົນເຂົ້າມາເບິ່ງແລ້ວ ຢາກໃຫ້ກົດຕິດຕາມ ກົດ Subscribe ແລະ ກົດຄອມເມັນເນາະ ຄອມເມັນໃຫ້ເຮັດຄລິບແບບໃດເນາະ ກໍໃຫ້ຄອມເມັນລົງມາເນາະ. ໂອເຄເນາະ ເຮົາມາຟັງນຳກັນເລີຍເນາະ ວ່າ EP 1 ນີ້ຈະເປັນແນວໃດເນາະ. ການຕັ້ງເປົ້າໝາຍໃຫ້ຊັດເຈນ. ບັນຫາຂອງຄົນສ່ວນໃຫຍ່ ບໍ່ແມ່ນເພາະພວກເຂົາຕັ້ງເປົ້າໝາຍສູງເກີນໄປແລ້ວເຮັດບໍ່ໄດ້, ແຕ່ເປັນການຕັ້ງເປົ້າໝາຍທີ່ຕ່ຳເກີນໄປແລ້ວມັນສຳເລັດ. ໂອເຄ ບັດນີ້ເຮົາມາເລີ່ມໜ້າທີ 1 ເລີຍ. ຄວາມສຳເລັດທີ່ເຈັບປວດ. ບັນຫາຂອງຄົນສ່ວນໃຫຍ່ບໍ່ແມ່ນເພາະເຂົາຝັນໃຫຍ່ເກີນໄປ, ແຕ່ເພາະເຂົາຝັນນ້ອຍເກີນໄປ, ແຕ່ມັນເສືອກສຳເລັດແທ້ໆ. ບັນລຸຕາມເປົ້າ, ເປົ້ານ້ອຍໆ, ຊີວິດກະເລີຍໄປບໍ່ຮອດໃສ. ຢຸດຢູ່ທີ່ນັ້ນ, ເຂົາເອີ້ນວ່າຄວາມສຳເລັດທີ່ໂຄດເຈັບປວດ. ເຈັບປວດເພາະເປົ້າໝາຍມັນນ້ອຍເກີນໄປ ຈົນບໍ່ຮູ້ສຶກວ່າມັນມີຄ່າ. ຖ້າວັນນີ້ເຈົ້າຕັ້ງເປົ້າໝາຍໃຫຍ່, ເມື່ອເຈີອຸປະສັກ ກໍຈະຮູ້ສຶກວ່າຂະໜາດຂອງອຸປະສັກນັ້ນນ້ອຍກວ່າເປົ້າໝາຍ. ຖ້າຕັ້ງເປົ້າໝາຍນ້ອຍ, ເມື່ອເຈີອຸປະສັກພຽງເລັກນ້ອຍ ກໍຮູ້ສຶກວ່າມັນໃຫຍ່ເກີນຈະຮັບມືກັບມັນໄຫວ. ທີ່ຈິງແລ້ວ ມັນບໍ່ໄດ້ຂຶ້ນກັບຂະໜາດຂອງບັນຫາ ແລະ ອຸປະສັກເລີຍ, ແຕ່ມັນຂຶ້ນກັບຂະໜາດຂອງຄວາມຄິດ ແລະ ຄວາມຝັນຂອງເຈົ້າຕ່າງຫາກ. ຫຼັກຄິດຄື ຈຳໄວ້, ຢ່າຕັ້ງເປົ້າໝາຍນ້ອຍໆ. ການຕັ້ງເປົ້າໝາຍນ້ອຍ ເຖິງຈະສຳເລັດ ກໍເປັນຄວາມສຳເລັດທີ່ບໍ່ຄ່ອຍມີຄຸນຄ່າປານໃດ. ຕັ້ງເປົ້າໝາຍໃຫ້ໃຫຍ່. ສຳລັບຄົນທີ່ປະສົບຄວາມສຳເລັດ ຕ້ອງເປັນຄົນແບບໃດ? ຖ້າໄປຖາມ Brian Tracy ນັກສອນຄວາມສຳເລັດລະດັບໂລກ, ເຂົາຈະບອກວ່າ ຄົນທີ່ຈະປະສົບຄວາມສຳເລັດ ຈະຕ້ອງເປັນຄົນທີ່ມີເປົ້າໝາຍທີ່ຊັດເຈນ. ເມື່ອມີເປົ້າໝາຍຊັດເຈນແລ້ວ, ສິ່ງທຳອິດທີ່ຈະເກີດຂຶ້ນກັບເຈົ້າຄືການປົດລັອກສັກກະຍະພາບຕົນເອງ. ສະແດງວ່າທຸກຄົນມີສັກກະຍະພາບທີ່ໄຮ້ຂີດຈຳກັດຊ່ອນຢູ່ພາຍໃນ, ແຕ່ມັນບໍ່ຍອມສະແດງອອກມາ ເພາະບໍ່ມີເປົ້າໝາຍນັ້ນເອງ. ທຸກຄົນທີ່ປະສົບຄວາມສຳເລັດໃນໂລກນີ້, ພວກເຂົາມີເປົ້າໝາຍຊີວິດຊັດເຈນວ່າຕ້ອງການຫຍັງ, ຢາກເຮັດຫຍັງ, ຢາກເປັນຫຍັງ. ຍິ່ງຊັດເຈນຍິ່ງດີ, ຍິ່ງຮູ້ຈັກເປົ້າໝາຍຕັ້ງແຕ່ຍັງນ້ອຍກໍຍິ່ງດີ. ບຸກຄົນໃດທີ່ໃຊ້ຊີວິດຢ່າງບໍ່ມີເປົ້າໝາຍນັ້ນ ບໍ່ຕ່າງຫຍັງກັບທ່ອນໄມ້ທີ່ໄຫຼໄປຕາມກະແສນ້ຳແບບໄຮ້ທິດທາງ ແລະ ເຂົາຈະບໍ່ມີຄວາມກ້າວໜ້າໃນຊີວິດເລີຍ. ຂະໜາດຂອງຄວາມສຳເລັດນັ້ນຂຶ້ນກັບຂະໜາດຂອງເປົ້າໝາຍ, ຂະໜາດຂອງເປົ້າໝາຍຂຶ້ນກັບຂະໜາດຂອງຄວາມຄິດ, ຂະໜາດຂອງຄວາມຄິດຂຶ້ນກັບຂະໜາດຂອງຄວາມຝັນ, ຂະໜາດຂອງຄວາມຝັນຂຶ້ນກັບຂະໜາດຂອງຈິນຕະນາການ. ຖ້າເຈົ້າຄິດໃຫຍ່, ຝັນໃຫຍ່, ຕັ້ງເປົ້າໃຫຍ່ ແລະ ລົງມືທຳຕາມນັ້ນ, ຂະໜາດຂອງຄວາມສຳເລັດຂອງເຈົ້າກໍຈະຍິ່ງໃຫຍ່ຕາມ. ຖ້າຕອນນີ້ເຈົ້າບໍ່ມີເງິນ, ບໍ່ມີການສຶກສາ ຫຼືວ່າບໍ່ມີຄວາມຮູ້, ນັ້ນເປັນພຽງອຸປະສັກຊົ່ວຄາວເທົ່ານັ້ນ. ແຕ່ການບໍ່ມີເປົ້າໝາຍຊີວິດ, ຂາດຄວາມພະຍາຍາມນັ້ນ ຄືອຸປະສັກທີ່ຖາວອນ. ການຕັ້ງເປົ້າໃຫຍ່ນັ້ນເຮັດໃຫ້ມີຄູ່ແຂ່ງນ້ອຍ, ເພາະຄົນສ່ວນໃຫຍ່ບໍ່ກ້າຕັ້ງເປົ້າໃຫຍ່. ຄົນສ່ວນຫຼາຍຫຼົງຄິດວ່າຖ້າຕັ້ງເປົ້າໃຫຍ່, ເມື່ອບໍ່ສົມຫວັງກໍຈະເຮັດໃຫ້ເຈັບໜັກ, ຊຶ່ງມັນບໍ່ຈິງ. ແຕ່ຄວາມຈິງມັນເປັນເລື່ອງດີ. ຍິ່ງຕັ້ງເປົ້າໃຫຍ່, ຍິ່ງມີພະລັງຢາກເຮັດເລື່ອງໃຫຍ່ໆ, ມັນຈຶ່ງມີຄຸນຄ່າ, ຄຸ້ມຄ່າຕໍ່ການລົງມືທຳ, ຄຸ້ມຄ່າຕໍ່ການໄດ້ເກີດມາເປັນມະນຸດ. ຕ້ອງຊັດເຈນ. ຄົນທີ່ຂາດຈຸດປະສົງ ຫຼື ເປົ້າໝາຍທີ່ຊັດເຈນໃນການໃຊ້ຊີວິດ ຈະບໍ່ສາມາດສຳເລັດຍິ່ງໃຫຍ່ໄດ້. ເພາະຖ້າເຈົ້າບໍ່ມີເປົ້າໝາຍທີ່ຊັດເຈນ, ຈະເຮັດໃຫ້ເຈົ້າເສຍໂຟກັສ, ບໍ່ມີພະລັງທີ່ຈະອຸທິດຕົນທຸ່ມເທສຸດໆ, ທຳສິ່ງໃດສິ່ງໜຶ່ງໃຫຍ່ໆໃຫ້ສຳເລັດ. ສົນໃຈໄປທົ່ວ, ໃຜວ່າອັນໃດດີກໍເຊື່ອໄປໝົດ, ໄປເຮັດນັ້ນເຮັດນີ້ຈົນບໍ່ເປັນຊິ້ນເປັນອັນ, ບໍ່ສຳເລັດຈັກຢ່າງ. ຖ້າມີເປົ້າໝາຍຊັດເຈນ, ເຈົ້າຈະຮູ້ວ່າອັນໃດສຳຄັນຈິງໆ, ໄດ້ຕັດສິ່ງທີ່ບໍ່ກ່ຽວຂ້ອງອອກໄປໃຫ້ໝົດ ແລະ ອຸທິດຕົນໂຟກັສໄປທຳສິ່ງທີ່ ມັນແມ່ນຈິງໆໃຫ້ສຳເລັດ. ຖ້າໃຜຍັງບໍ່ທັນມີເປົ້າໝາຍ ໃຫ້ຕັ້ງຕອນນີ້ເລີຍ. ຈິນຕະນາການໄປອະນາຄົດອີກ 5 ປີ 10 ປີ 20 ປີຂ້າງໜ້າ ຢາກເຫັນສະພາບຕົນເປັນແບບໃດ ຈັດໄປເລີຍ ແລ້ວຄ່ອຍຫາວິທີການໄປຫາມັນຈົນໄດ້. ຖ້າເຈົ້າມີເປົ້າໝາຍຊັດເຈນແລ້ວ ວິທີການນັ້ນມັນຈະເປັນເລື່ອງງ່າຍ. ເຊັ່ນ ຖ້າຕອນນີ້ເຈົ້າຢູ່ປາກເຊ ເຈົ້າຢາກເດີນໄປວຽງຈັນ ເຈົ້າມີເປົ້າໝາຍທີ່ຈະໄປໃຫ້ເຖິງວຽງຈັນ ຄືວ່າມັນຊັດເຈນແລ້ວ. ວິທີການທີ່ຈະໄປ ເຈົ້າກໍສາມາດຫາໄດ້ງ່າຍໆ. ເຈົ້າອາດຈະຂີ່ຍົນ ຫຼືວ່າຂີ່ລົດ ຫຼືວ່າຍ່າງໄປກໍແລ້ວແຕ່. ຕອນນີ້ອາດຈະຍ່າງໄປກໍແລ້ວແຕ່ລະຄົນເນາະ ແລ້ວແຕ່ວ່າອັນໃດຈະໄວຫຼືຊ້າ. ແຕ່ຖ້າຊີວິດເຈົ້າບໍ່ມີເປົ້າໝາຍຫຍັງເລີຍ ບໍ່ຮູ້ວ່າຊິໄປໃສ ເຈົ້າຈະບໍ່ຮູ້ວ່າຊິເລີ່ມຕົ້ນຈາກຈຸດໃດກັນແທ້ ເພາະວ່າເຈົ້າຍັງບໍ່ຮູ້ເລີຍວ່າເຈົ້າຊິໄປໃສ. ເຖິງວ່າວິທີການເດີນທາງຈະງ່າຍປານພິກຝ່າມືກໍຕາມ, ທຸກຄົນເກີດມາມີພາລະກິດ ຫຼື ມີຈຸດປະສົງບາງຢ່າງທີ່ຕ້ອງທຳໃຫ້ສຳເລັດ. ຈົ່ງຄົ້ນຫາໃຫ້ພົບ ແລະ ຕັ້ງມັນໃຫ້ເປັນຫຼັກໃຊ້ເດີນໜ້າຕໍ່ໄປຈົນກວ່າຈະສຳເລັດ. ການມີເປົ້າໝາຍຊີວິດທີ່ຊັດເຈນ ຄືບໍ່ເກີດພະລັງອັນຍິ່ງໃຫຍ່ຂອງມະນຸດ. ວິມານທຸກຫຼັງທີ່ເກີດຂຶ້ນໃນໂລກນີ້ ລ້ວນແຕ່ເຄີຍເກີດຂຶ້ນໃນອາກາດທັງນັ້ນ. ທຸກຢ່າງບໍ່ວ່າຈະນ້ອຍ ຫຼື ໃຫຍ່ທີ່ມະນຸດສ້າງຂຶ້ນນັ້ນ ຖືກສ້າງສອງຄັ້ງສະເໝີ. ຄັ້ງທຳອິດຖືກສ້າງຂຶ້ນຈາກຈິນຕະນາການຂອງມະນຸດ, ຄັ້ງທີສອງຖືກສ້າງຈາກການລົງມືທຳ. ຈຸດເຊື່ອມຕໍ່ທີ່ດີທີ່ສຸດຂອງສອງຢ່າງນີ້ຄື ການຂຽນມັນລົງກະດາດແລ້ວລົງມືທຳແບບບໍ່ຍອມແພ້ ແລະ ຈົນກວ່າຈະສຳເລັດ. ຂໍຂອບໃຈທີ່ຮັບຊົມ ແລະ ຮັບຟັງທາງ YouTube ຄຳການ Inspiration. ສຳລັບ EP 1 ຂໍຈົບລົງພຽງເທົ່ານີ້. ຢ່າລືມກົດໄລ ແລະ ກົດແຊ ແລ້ວກົດກະລິ່ງ. ຂໍຂອບໃຈ. ຢ່າລືມກົດຕິດຕາມ EP ຕໍ່ໄປເດີ້.